ໃນວັນທີ 3 ເມສາ 2026 ທີ່ຜ່ານມາ ທີ່ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດພິທີລົງນາມຮ່ວມມືຊຸກຍູ້ການສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ພິທີລົງນາມຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ຮ່ວມລົງນາມຄັ້ງນີ້ໂດຍທ່ານ ເພັດ ມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມ ແລະ ສະຫະກອນ, ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ເມືອງປາກງື່ມ, ທ່ານ ຊະນະທິບ ບຸນຄຸ້ມ ປະທານບໍລິສັດກ້າວໜ້າທົ່ວໄທເພື່ອການກະເສດຈຳກັດ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມເຊັນສັນຍາຄັ້ງນີ້ ອີງໃສ່ນະໂຍບາຍແຫ່ງຊາດວ່າດ້ວຍການສົ່ງເສີມການປູກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຕົກລົງເຫັນດີເປັນເອກະພາບໃນການຮ່ວມມືກັບສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ເມືອງປາກງື່ມ ແລະ ບໍລິສັດກ້າວໜ້າທົ່ວໄທເພື່ອການກະເສດ ເພື່ອການຈັດຕັ້ງປະຕິບັດໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການ ໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ການຮ່ວມມືແມ່ນເພື່ອຈັດຕັ້ງປະຕິບັດໂຄງການສົ່ງເສີມການຜະລິດກະສິກຳແບບຍືນຍົງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍເນັ້ນການສາທິດການນຳໃຊ້ຝຸ່ນທີ່ມີປະສິດທິພາບ ເພື່ອຫຼຸດຜ່ອນຕົ້ນທຶນ, ເພີ່ມຜົນຜະລິດ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ. ທັງນີ້ເພື່ອຍົກລະດັບຄຸນນະພາບຊີວິດ, ຊຸກຍູ້ການຜະລິດເປັນສິນຄ້າ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານພາຍໃນປະເທດ. ໄລຍະເວລາຂອງໂຄງການ 5 ປີ ຄືປີ 2026 ຫາ 2031 ໂດຍມີງົບປະມານການຈັດຕັ້ງປະຕິບັດທັງໝົດ 9.4 ຕື້ກີບ. ດ້ວຍການຮ່ວມແຮງຮ່ວມໃຈລະຫວ່າງພາກລັດ ແລະ ພາກເອກະຊົນ, ສະຫະກອນ ຈະສາມາດສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນຢູ່ບ້ານໝາກຮຽວ ເມືອງປາກງື່ມ ກໍຄືໃນທົ່ວນະຄອນຫຼວງວຽງຈັນ ໃຫ້ມີລາຍຮັບທີ່ໝັ້ນຄົງ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ໃນໂອກາດນີ້, ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກອນແບບຍືນຍົງ ເມືອງປາກງື່ມ ໄດ້ກ່າວວ່າ ການເຊັນສັນຍາໃນຄັ້ງນີ້ຖືເປັນການຕໍ່ຍອດຄວາມສຳເລັດ ໂດຍຈະສຸມໃສ່ການຫັນເປັນສິນຄ້າ, ນຳໃຊ້ພື້ນຖານໂຄງລ່າງທີ່ມີ ຄືໂຮງສີ, ໂຮງອົບ ມາຮອງຮັບຜົນຜະລິດຈາກໂຄງການ ເພື່ອປຸງແຕ່ງໃຫ້ໄດ້ມາດຕະຖານ, ການຖ່າຍທອດເຕັກນິກ, ເປັນຈຸດສູນກາງໃນການເຜີຍແຜ່ຄວາມຮູ້ ແລະ ນຳໃຊ້ຝຸ່ນທີ່ມີຄຸນນະພາບ ເພື່ອຫຼຸດຕົ້ນທຶນ, ເພີ່ມຜົນຜະລິດ, ຄວາມຍືນຍົງ, ສ້າງຕ່ອງໂສ້ການຜະລິດທີ່ຄົບວົງຈອນ ແຕ່ການປູກຈົນເຖິງຈຳໜ່າຍສູ່ຕະຫຼາດທັງພາຍໃນ ແລະ ຕ່າງປະເທດ. ເຊື່ອໝັ້ນວ່າ ດ້ວຍພື້ນຖານໂຄງລ່າງທີ່ເຂັ້ມແຂງຈາກໂຄເປຍ, ການຊີ້ນຳຈາກເນເຟຍ ແລະ ຄວາມຮ່ວມມືໃໝ່ ຈະເຮັດໃຫ້ສະຫະກອນກາຍເປັນຕົວແບບແຫ່ງການພັດທະນາ, ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ ແລະ ຍົກລະດັບເສດຖະກິດຮາກຖານໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ.